ໂດຍປະຕິບັດຕາມທິດຊີ້ນຳຂອງກະຊວງປ້ອງກັນປະເທດວາງອອກວ່າດ້ວຍສີ່ໜ້າທີ່ໃຫຍ່ 26 ແຜນງານເວົ້າລວມ, ເວົ້າສະເພາະແມ່ນວຽກງານຮັບປະກັນພະລາທິການແກ້ໄຂຊີວິດການເປັນຢູ່ຂອງກົມກອງໃນຂອບເຂດກອງພັນໃຫຍ່ 301 ຮັບຜິດຊອບ. ໄລຍະ 1 ປີຜ່ານມາ, ເຫັນວ່າສະພາບເສດຖະກິດພາຍໃນກອງພົນທີ 3 ກໍຄືກອງພັນໃຫຍ່ 301 ໄດ້ຮັບຜົນກະທົບຈາກໄພທຳມະຊາດຫຼາຍດ້ານ ເຊັ່ນ ໄພນ້ຳຖ້ວມ, ພະຍາດລະບາດ, ໄຂ້ຍຸງລາຍ, ພະຍາດທີ່ມີນຳສັດລ້ຽງ, ໄຂ້ຫວັດສັດປີກ, ໄພເງິນເຟີ້, ການອ່ອນຄ່າຂອງເງິນກີບ ແລະ ອື່ນໆ. ແຕ່ເຖິງແນວໃດກໍຕາມ, ຄະນະພັກຄະນະບັນຊາກອງພົນທີ 3 ກໍຄືຄະນະພັກຄະນະບັນຊາກອງພັນໃຫຍ່ 301 ກໍໄດ້ຊີ້ນຳນຳພາສ້າງເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ, ເວົ້າລວມ, ເວົ້າສະເພາະການກໍ່ສ້າງຄ້າຍຄູ, ການສ້າງເສດຖະກິດແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບພາຍໃນກົມກອງ ເຫັນວ່າດີຂຶ້ນຫຼາຍພໍສົມຄວນ. ການຮັກສາສຸຂະພາບຂອງພະນັກງານນັກຮົບພາຍໃນກົມກອງ ເຫັນວ່າການເຈັບປ່ວຍຫຼຸດຜ່ອນລົງ, ສະພາບໂດຍລວມແມ່ນມີຄວາມສະຫງົບປອດໄພໂດຍພື້ນຖານ. ການຊີ້ນຳນຳພາຂອງຄະນະພັກຄະນະບັນຊາຂັ້ນເທິງ ໄດ້ໃຫ້ການຮ່ວມມືໃນການສ້າງເສດຖະກິດພາຍໃນກົມກອງເປັນຢ່າງດີ. ເພາະສະນັ້ນ, ຈຶ່ງເຮັດໃຫ້ພື້ນຖານໂຄງລ່າງຂອງກົມກອງ, ເສດຖະກິດໃນຂອບເຂດກົມກອງຕັ້ງທັບມີຄວາມເຕີບໃຫຍ່ ແລະ ເຂັ້ມແຂງເທື່ອລະກ້າວ, ສາມາດຮັບປະກັນແກ້ໄຂຊີວິດການເປັນຢູ່ຂອງນາຍ ແລະ ພົນທະຫານ, ໂດຍສະເພາະແມ່ນວຽກງານຮັບປະກັນພະລາທິການໃຫ້ແກ່ການເຄື່ອນໄຫວກຽມພ້ອມສູ້ຮົບໄດ້ດີ. ສະຫາຍພັນໂທ ທອງໄຫຼ ຄຳຍາສິດ ຮອງຫົວໜ້າພະແນກພະລາທິການກອງພັນໃຫຍ່ 301 ກອງພົນທີ 3 ໃຫ້ຮູ້ວ່າ ໄລຍະ 1 ປີຜ່ານມາ, ວຽກງານຮັບປະກັນພະລາທິການໃຫ້ແກ່ການອົບຮົມຫັດແອບ ແລະ ກຽມພ້ອມສູ້ຮົບ, ກົມກອງໄດ້ເອົາໃຈໃສ່ສຳຮອງວັດຖຸຕ່າງໆ ເປັນຕົ້ນແມ່ນ ມີເຂົ້າສຳຮອງຢູ່ສາງ, ນ້ຳມັນເຊື້ອໄຟ, ພາຫະນະກຽມພ້ອມສູ້ຮົບ, ອຸປະກອນຮັບໃຊ້ເຮືອນຄົວຂັ້ນກອງພັນນ້ອຍ, ຢາປົວພະຍາດ ແລະ ອຸປະກອນການແພດ, ວຽກງານຮັບປະກັນຊີວິດການເປັນຢູ່, ການຈັດຕັ້ງລ້ຽງດູທັບ, ດ້ານສະບຽງອາຫານເຂົ້າກິນໃນ 1 ປີຜ່ານມາ, ທົ່ວກອງພັນໃຫຍ່ 301 ແມ່ນປະຕິບັດຄົບຖ້ວນທັນເວລາຕາມຕົວເລກທີ່ຂັ້ນເທິງໄດ້ອະນຸມັດໃຫ້, ຕອບສະໜອງໃຫ້ບັນດາກົມກອງໄດ້ທັນເວລາ. ດ້ານຊີ້ນກິນກອງພັນໃຫຍ່ແມ່ນໄດ້ອີງໃສ່ການລ້ຽງໝູ, ລ້ຽງປາ ແລະ ສັດປີກເປັນຫຼັກໃນການປ້ອນເຂົ້າເຮືອນຄົວລວມ. ຖ້າທຽບໃສ່ແຜນການຂອງຂັ້ນເທິງວາງອອກ, ແມ່ນຍັງບໍ່ທັນໄດ້ຮັບປະກັນທາງດ້ານຊີ້ນກິນ, ຍັງອາໄສແຕ່ທ້ອງຕະຫຼາດ, ສາມາດກຸ້ມກິນໄດ້ 45 ສ່ວນຮ້ອຍ. ດ້ານຜັກກິນ, ທົ່ວກອງພັນໃຫຍ່ສາມາດຮັບປະກັນໄດ້ກຸ້ມຕົນເອງ, ສະໜອງເຂົ້າເຮືອນຄົວລວມ 80 ສ່ວນຮ້ອຍ. ວຽກງານພະລາທິການໃນ 1 ປີຜ່ານມາ ໄດ້ຊີ້ນຳການປູກການລ້ຽງ ແລະ ອີງໃສ່ເນື້ອທີ່ຂອບເຂດຂອງຕັ້ງທັບ ໄດ້ຈັດຕັ້ງປະຕິບັດ ເປັນຕົ້ນຕໍໃນຊຸກຍູ້ການລ້ຽງສັດໃຫຍ່, ງົວ, ຄວາຍ, ແບ້, ໝູ, ສັດປີກ. ໃນການປູກ ເຮົາໄດ້ເອົາໃຈໃສ່ຊຸກຍູ້ປູກຜັກລົ້ມລຸກ ແຕ່ລະກຸ່ມກອງ ແລະ ແຕ່ລະເຮືອນຄົວຂອງພະນັກງານນັກຮົບ ເຮືອນຄົວລວມ ພວກເຮົາໄດ້ສະໜອງໄດ້ຕາມຄາດໝາຍ ຕາມອັດຕາສ່ວນ ແລະ ວາງອອກ ແລ້ວກໍມີຜັກກິນປະຈຳປີຕະຫຼອດລະດູການຫັ້ນແຫຼະ. ຢູ່ໃນນັ້ນ ພວກເຮົາໄດ້ຕັ້ງເຮືອນຮົ່ມຫຼັງໜຶ່ງ, ອັນນີ້ກໍເພື່ອວ່າເຮັດໃຫ້ກຸ່ມກອງເຮົາມີຢູ່ມີກິນ ແລະ ມີຜັກກິນຕະຫຼອດລະດູ. ສ່ວນດ້ານການຈັດຕັ້ງກິນດື່ມລວມໝູ່ ແລະ ການປະກອບພາຫະນະຮັບໃຊ້ ທົ່ວກອງພັນໃຫຍ່ 301 ມີເຮືອນຄົວເຮືອນກິນທັງໝົດ 43 ຫຼັງ, ໃນນັ້ນມີເຮືອນຄົວຖາວອນໜຶ່ງຫຼັງ, ເຄິ່ງຖາວອນ 22 ຫຼັງ, ຊົ່ວຄາວ 20 ຫຼັງ, ໃນນີ້ເຮືອນຄົວຂັ້ນກອງພັນນ້ອຍໜຶ່ງຫຼັງ, ກອງຮ້ອຍ 18 ຫຼັງ, ຂັ້ນໝວດ 20 ຫຼັງ, ຂັ້ນໝູ່ສອງຫຼັງ, ຈັດຕັ້ງໃຫ້ອ້າຍນ້ອງໄດ້ກິນເຂົ້າມື້ໜຶ່ງສາມຄາບເປັນປົກກະຕິ ຕາມລະບອບອັດຕາທີ່ຂັ້ນເທິງໄດ້ກຳນົດ. ດ້ານເຄື່ອງນຸ່ງຫົ່ມ ໄດ້ສ້າງງົບປະມານພົວພັນນຳຂັ້ນເທິງກ່ຽວກັບການຮັບປະກັນເຄື່ອງນຸ່ງຫົ່ມ ແລະ ເຄື່ອງເຮືອນຄົວ ສາມາດຮັບປະກັນໄດ້ຕາມລະບອບອັດຕາການຮັບຈ່າຍຖືກຕ້ອງຕາມຂໍ້ກຳນົດ, ໄດ້ເອົາໃຈໃສ່ຄຸ້ມຄອງເຄື່ອງຊະນິດຕ່າງໆ ບໍ່ໃຫ້ຕົກເຮ່ຍເສຍຫາຍ. ມີບົດສະຫຼຸບບັນຊີຈະແຈ້ງການຮັບຈ່າຍ, ມີຄະນະກວດກາລົງເກັບກຳທຸກເດືອນ, ເບີກຈ່າຍໃຫ້ແຕ່ລະກົມກອງຄົບຕາມລະບົບອັດຕາ. ດ້ານວຽກງານການເງິນໃນປີຜ່ານມາ ໄດ້ຂຶ້ນງົບປະມານຫົວເງິນຕ່າງໆໃຫ້ຂັ້ນເທິງທັນເວລາ ແລະ ການຊຳລະບັນດາຫົວເງິນນຳຂັ້ນເທິງແມ່ນບໍ່ຂາດ, ເອົາໃຈໃສ່ຂອດການຮັບການຈ່າຍບໍ່ໃຫ້ຕົກເຮ່ຍເສຍຫາຍ, ຄຸ້ມຄອງ, ມີສະໝຸດບັນຊີຕົວເລກຈະແຈ້ງເບີກຈ່າຍໃຫ້ພະນັກງານນັກຮົບຢູ່ກົມກອງຄົບຖ້ວນຕາມລະບົບອັດຕາ. ວຽກງານນ້ຳມັນເຊື້ອໄຟ ປີຜ່ານມາໄດ້ຂຶ້ນງົບປະມານຫ່ວງນ້ຳມັນຕ່າງໆ ພົວພັນນຳຂັ້ນເທິງ ເພື່ອສະໜອງດ້ານນ້ຳມັນເຊື້ອໄຟປະຈຳງວດ ປະຈຳປີໃຫ້ທັນເວລາ, ໄດ້ເບີກຈ່າຍນ້ຳມັນໃຫ້ບັນດາກົມກອງ ເຂົ້າໃນການເຄື່ອນໄຫວເຮັດໜ້າທີ່ວຽກງານຕ່າງໆ ປະຕິບັດເຂັ້ມງວດ, ຂອດການຮັບການຈ່າຍແມ່ນຖືກຕ້ອງຕາມຫຼັກການ ແລະ ຄຸ້ມຄອງ, ປົກປັກຮັກສາ, ຮັບປະກັນຄວາມປອດໄພ 100 ສ່ວນຮ້ອຍ. ວຽກງານຂົນສົ່ງພື້ນຖານແມ່ນຮັບປະກັນໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານ ເປັນຕົ້ນແມ່ນ ຂົນສົ່ງກຳລັງ, ເຄື່ອນຍ້າຍວັດຖຸ, ແກ້ໄຂວຽກງານນະໂຍບາຍ, ປະຕິບັດຕາມຫຼັກການຂົນສົ່ງໄປໜັກມາໜັກ ແລະ ຮັບປະກັນຄວາມປອດໄພ 100 ສ່ວນຮ້ອຍ. ວຽກງານຮັບປະກັນສຸຂະພາບ, ໂຮງໝໍກອງພັນໃຫຍ່ໄດ້ເຄື່ອນໄຫວເຮັດໜ້າທີ່ວຽກງານປິ່ນປົວພາຍໃນພາຍນອກ ໃຫ້ພະນັກງານນັກຮົບ, ພໍ່ແມ່ປະຊາຊົນ ໃນປີຜ່ານມາ ສາມາດຈັດຕັ້ງປະຕິບັດໄດ້ຄົນເຈັບທັງໝົດ 4,593 ເທື່ອຄົນ, ໃນນີ້ສົ່ງໂຮງໝໍແນວຫຼັງ 23 ຄົນ, ພະນັກງານນັກຮົບ 2,166 ສະຫາຍ, ພໍ່ແມ່ປະຊາຊົນ 1,288 ຄົນ, ເດັກນ້ອຍ 1,116 ຄົນ. ວຽກງານປ້ອງກັນພະຍາດໄດ້ເນັ້ນໜັກການປ້ອງກັນພະຍາດລະບາດ. ນອກຈາກນັ້ນຍັງໄດ້ສົມທົບກັບບັນດາກົມກອງທົ່ວກອງພັນນ້ອຍ ເຮັດວຽກງານອະນາໄມເພື່ອປ້ອງກັນພະຍາດທີ່ເກີດຂຶ້ນຕາມລະດູການ. ວຽກງານການຢາໄດ້ສ້າງງົບປະມານຮັບຢາຕາມຕົວເລກທີ່ຂັ້ນເທິງອະນຸມັດທັນກັບເວລາ, ໄດ້ຈ່າຍຢາໃຫ້ບັນດາກົມກອງທີ່ຂຶ້ນກັບທົ່ວເຖິງ. ການຮັບການຈ່າຍແມ່ນໄດ້ປະຕິບັດຫຼັກການວິຊາສະເພາະການແພດ. ເວົ້າເລື່ອງການຊອກຫາລາຍຮັບ ລາຍໄດ້ເຂົ້າຄຸ້ມຄອງໃນພວກເຮົາໃນຜ່ານມານີ້ ຊຸກຍູ້ໃນການປູກມັນຕົ້ນ ກໍມີເນື້ອທີ່ທັງໝົດຂອງພັນໃຫຍ່ນີ້ 18.7 ເຮັກຕາ ແລະ ຜົນໄດ້ຮັບຂອງມັນນີ້ກໍໃນປີຜ່ານມານີ້ກໍ 100 ປາຍໂຕນນີ້ແຫຼະ ເປັນເງິນກໍຕົກຢູ່ 200 ກວ່າລ້ານເນາະ. ອັນທີສອງນີ້ປູກໝາກເດືອຍ ມັນເນື້ອທີ່ເລີຍກໍແມ່ນ 2.5 ເຮັກຕາ ແລະ ຜົນໄດ້ຮັບ 20 ກວ່າລ້ານ. ອັນສາມກໍປູກຢາງພາລາ ທົ່ວຂອງພັນໃຫຍ່ນັ້ນກໍມີປູກຢາງພາລາ ທີ່ວ່າປາດໄດ້ປະຈຳລະດູນີ້ກໍແມ່ນ 1,474 ຕົນ ຜ່ານມາໃນແນວນັ້ນ ແຕ່ວ່າເຮັດໃຫ້ອ້າຍນ້ອງມີຢູ່ມີກິນ. ສະຫາຍພັນໂທ ທອງໄຫຼ ຄຳຍາສິດ ຮອງຫົວໜ້າພະແນກພະລາທິການກອງພັນໃຫຍ່ 301 ກອງພົນທີ 3 ໃຫ້ຮູ້ຕື່ມວ່າ ວຽກງານຜະລິດແກ້ໄຂຊີວິດການເປັນຢູ່ ແລະ ຜະລິດເປັນສິນຄ້າ ບັນດາກົມກອງໄດ້ຂຸດຄົ້ນທ່າແຮງບົ່ມຊ້ອນ ເຂົ້າໃນການຜະລິດກະສິກຳ ແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບໃຫ້ນັບມື້ດີຂຶ້ນເທື່ອລະກ້າວ. ສັງລວມແລ້ວໃນ 1 ປີຜ່ານມາ, ທົ່ວກອງພັນໃຫຍ່ 301 ສາມາດສ້າງລາຍຮັບຈາກແຫຼ່ງຕ່າງໆໄດ້ທັງໝົດ 1 ຕື້ 844 ລ້ານກວ່າກີບ, ເຊິ່ງລາຍຮັບຈຳນວນດັ່ງກ່າວຕົ້ນຕໍແມ່ນໄດ້ນຳໃຊ້ເຂົ້າໃນການປັບປຸງກໍ່ສ້າງກົມກອງ ແລະ ແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບ, ໂດຍສະເພາະແມ່ນການກໍ່ສ້າງຄ້າຍຄູທີ່ຢູ່ອາໄສຂອງບັນດາກົມກອງ. ເຫັນວ່າຫຼາຍກົມກອງໄດ້ຍົກສູງຄວາມຮັບຜິດຊອບໃນການຂຸດຄົ້ນທ່າແຮງຕ່າງໆເຂົ້າໃນການກໍ່ສ້າງຄ້າຍຄູ ເພື່ອຮັບປະກັນທີ່ພັກພາອາໄສຂອງພະນັກງານນັກຮົບໃຫ້ແໜ້ນໜາຖາວອນ, ພາຍໃຕ້ການຊີ້ນຳຂອງຄະນະພັກຄະນະບັນຊາກອງພົນທີ 3 ກໍຄືຄະນະພັກຄະນະບັນຊາກອງພັນໃຫຍ່ 301. ໃນ 1 ປີຜ່ານມາ, ສາມາດກໍ່ສ້າງ ແລະ ປັບປຸງກົມກອງທົ່ວກອງພັນໃຫຍ່ 301 ມີທັງໝົດ 30 ໂຄງການ ຄື ໂຄງການກໍ່ສ້າງສຳນັກກອງພັນໃຫຍ່ 301 ເກົ້າໂຄງການ, ກອງພັນ 415 12 ໂຄງການ, ກອງພັນ 418 ເຈັດໂຄງການ, ກອງພັນ 414 ແປດໂຄງການ, ລວມມູນຄ່າທັງໝົດທົ່ວກອງພັນໃຫຍ່ 465 ລ້ານກວ່າກີບ. ໃນນີ້ທຶນຂັ້ນເທິງຊ່ວຍ 25 ລ້ານກີບ, ທຶນທ້ອງຖິ່ນຊ່ວຍ 21 ລ້ານກີບ ແລະ ກົມກອງກຸ້ມຕົນເອງ 419 ລ້ານກວ່າກີບ.